ຈ່າຍເງິນອ້າຍເພິ່ນກ່ອນພີ່ນ້ອງເອີຍ 4 ລ້ານ 5 ເນາະ. ນີ້ ເອົາ ໄປແບ່ງຈັກຄົນເກາະມາຂອງເຊົ້ານີ້? ຫ້າ ຫ້າຄົນ. ຈ້າງເພິ່ນເປັນວັນລະຫວາ? ເປັນວັນ. ວັນເທົ່າໃດໃຫ້ເພິ່ນ? ສາມ ວັນລະ 3 ແສນ. ແມ່ນ. ຄົນລະ 3 ແສນ 3 ແສນເນາະ. ໂອ້ ພໍໄປນຳລາວຢູ່ເດ້. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດ ພີ່ນ້ອງມາພົບມາພໍ້ກັນເນາະ ກັບເຮົາຄືເກົ່າຄືເດີມ. ເພີ່ມເຕີມຄືມານັ່ງອັດຄລິບຢູ່ທາງເຮືອນນ້ອງລ້ຽງເພິ່ນ ພໍ່ແມ່ພີ່ນ້ອງເອີຍເນາະ. ພໍດີວ່ານັດທາງຊ່າງແຮ່ເນາະ ຜູ້ທີ່ວ່າເພິ່ນມາເທພື້ນເທຫຍັງໃຫ້ນ້ອງລ້ຽງເພິ່ນນີ້ແຫຼະ ພີ່ນ້ອງເອີຍເນາະ ເພິ່ນກຳລັງມາເນາະ. ເອົາ ກ່ອນຊິຈ່າຍເງິນເພິ່ນເນາະ ກະມາຂໍຂອບຄຸນເນາະ ຂອບຄຸນເນາະ ທາງອ້າຍນ້ອຍຫຼາຍໆເດີ ທີ່ໃຫ້ເຮົາເປັນສະພານບຸນໃຫ້ເທພື້ນເຮືອນໃຫ້ນ້ອງລ້ຽງເພິ່ນເນາະ. ກະຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກະຂໍໃຫ້ໄດ້ສິ່ງນັ້ນເນາະ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ບໍ່ວ່າອ້າຍຊິເຮັດການງານຫຍັງ ທຸລະກິດຫຍັງ ກະຂໍໃຫ້ຈະເລີນ ຈະເລີນໃນໜ້າທີ່ການງານຕະຫຼອດປີ ແລະຕະຫຼອດໄປເດີເນາະ. ແລະກະຂອບຄຸນເນາະ ຜູ້ໃຫຍ່ໃຈດີທຸກໆຄົນເລີຍເນາະ ທີ່ສຸດຊ່ວຍເຮັດເຮືອນເຮັດຊານໃຫ້ທາງນ້ອງລ້ຽງຈົນສຳເລັດເນາະ. ນ້ອງເພິ່ນກະໄດ້ມາຢູ່ເປັນທີ່ຮຽບຮ້ອຍແລ້ວເນາະ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ບາດນີ້ໄປເບິ່ງໄປຊົມບ່ອນເພິ່ນເທພື້ນກ່ອນເນາະ ກ່ອນຊິຈ່າຍເງິນເພິ່ນ. ພໍດີວ່າທາງຊ່າງແຮ່ໃກ້ຊິຮອດແລ້ວແຫຼະພີ່ນ້ອງ. ໄປລົງໄປເບິ່ງໄປຊົມກັນຢູ່ຂ້າງລ່າງເຮືອນນ້ອງລ້ຽງເພິ່ນ. ມາ ບາດນີ້ພີ່ນ້ອງເອີຍເນາະ ເປີດພາບມາຍາມແລງໆ ພີ່ນ້ອງເອີຍເນາະ ຫຼັງຈາກທີ່ຊ່າງແຮ່ເນາະ ກັບທີມງານເພິ່ນເນາະ ມາເທພື້ນເນາະ ໃຫ້ບ້ານນ້ອງລ້ຽງເພິ່ນນີ້ແຫຼະພີ່ນ້ອງເອີຍເນາະ. ກະຄືແລ້ວຮຽບຮ້ອຍພີ່ນ້ອງເອີຍເນາະ ມີແຕ່ຊິຈ່າຍເງິນເພິ່ນເນາະພີ່ນ້ອງ. ພໍດີວ່າເຮົາລົງໄປທາງບ້ານພໍ່ຕູ້ປືນແກັບເນາະ ຫາກະມາພີ່ນ້ອງເອີຍເນາະ. ມາກະທາງອ້າຍເພິ່ນເທແລ້ວຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ຖືວ່າ ໂອ້ ໝາມາແຕ່ໃສມາຢຽບບາດນີ້ ສະແດງວ່າໝາອັນສາວກົງມີພຸ້ນ ຫຼາຍໂຕພຸ້ນພີ່ນ້ອງເອີຍເນາະ. ຂຶ້ນມານີ້ ໝ່ອງນີ້ນີ້ມັນໄຄແດ່ແລ້ວນີ້ ມັນແຫ້ງແລ້ວ. ໂອ້ ພີ່ນ້ອງເອີຍເນາະ ຄັກໆໆໆ ແບບນີ້ພີ່ນ້ອງເອີຍເນາະ. ໄດ້ການຢູ່ເນາະ ຖືວ່າງາມພີ່ນ້ອງເອີຍເນາະ ເພິ່ນເທໄດ້ການເລີຍ. ໃສ່ປູນກັບແຄ່ 20 ສອບພີ່ນ້ອງເອີຍເນາະ ໃສ່ບໍ່ໄດ້ຫຼາຍ. ຄືແບບນີ້ເນາະ ເອົາອັນນັ້ນເຂົ້າກະຄັກແລ້ວນີ້. ເອົາຕຽງເຂົ້າມານັ່ງຢູ່ນີ້ ໝາແບບ ໝ່ອງຫັ້ນມັນຍັງບໍ່ແຫ້ງປານໃດ ເພິ່ນຢຽບໂລດ ມີຮອຍເພິ່ນ ຮອຍຕີນຈຸ່ມ ໝາຢຽບແລ້ວ ເດ້ ຮອຍຕີນຈຸ່ມ. ຊຸມເຈົ້າແລ້ວຈັກໂມງ? ຕອນແລ້ວຈັກໂມງ? 2 ໂມງ 3 ໂມງ 2 ໂມງ 3 ໂມງບໍ່? ແມ່ນ ແນ່ພຸ້ນ. ໂອ້ຍ ນ້ອງລ້ຽງເພິ່ນກະບໍ່ໄດ້ຢູ່ ເພິ່ນລົງໄປອັນນັ້ນບໍ່ ໄປອາບນ້ຳອາບຫຍັງບໍ່? ຍັງບໍ່ແຫ້ງ ມັນຍັງບໍ່ແຫ້ງ ເພິ່ນມາຈຸ່ມເລີຍ ເຂົ້າໄປບໍ່ໄດ້ເປັນຮອຍແລ້ວນີ້. ເນາະ ໝ່ອງຫັ້ນແດ່ໜ້ອຍໜຶ່ງ ແຕ່ມັນແຫ້ງແລ້ວ ປູນຍັງເຫຼືອຢູ່. ປູນຍັງເຫຼືອຢູ່ບໍ່? ເອົາຈ້ຳໃສ່ເນາະ. ແມ່ນລະ ກິນຢາແຫຼະ ມັນລະຈັ່ງເອົາຈ້ຳໃສ່ບາດນີ້. ເມື່ອກີ້ນີ້ເຫັນບໍ່ ຫຼັ່ງຂຶ້ນມາຕາມຫຼັງເຈົ້າແຊວໆຢູ່. ຍັງບໍ່ແຫ້ງຄັກພີ່ນ້ອງເອີຍເນາະ ຝົນນ້ຳລົງນີ້ ເຂົ້າໄປຂັດນະພໍດີເລີຍ ເຂົ້າໄປຂັດກະບໍ່ໄດ້ພີ່ນ້ອງເອີຍເນາະ ເພາະວ່າມັນໄດ້ແລ້ວສ່ຳນີ້ນະ ໂອເຄແລ້ວເນາະ. ຈ່າຍເງິນອ້າຍເພິ່ນກ່ອນພີ່ນ້ອງເອີຍ 4 ລ້ານ 5 ເນາະ. ນີ້ ເອົາ ໄປແບ່ງຈັກຄົນເກາະມາຂອງເຊົ້ານີ້? ຫ້າ ຫ້າຄົນ. ຈ້າງເພິ່ນເປັນວັນລະຫວາ? ເປັນວັນ. ວັນເທົ່າໃດໃຫ້ເພິ່ນ? ສາມ ວັນລະ 3 ແສນ. ແມ່ນ. ຄົນລະ 300,000 300,000 ເນາະ. ໂອ້ ພໍໄປນຳລາວຢູ່ເດ້. ຖ້າງານວ່າງຮ້ອງໂຕເຮົາແດ່ເດີ. ມື້ໃດສະມາເຮັດອັນນ່າຫ້ອງນ້ຳໃຫ້ ໃຫ້ເພິ່ນນັບເງິນກ່ອນຊະພີ່ນ້ອງເອີຍເນາະ. ເນາະ ຄືວ່າລຸງເຮີມລົມກັບຊ່າງແຫຼວ່າ ເຮືອນນ້ອງແຕງກິ່ງໜ້າຊິໃຫ້ທາງອ້າຍເພິ່ນນີ້ແຫຼະໄປພີ່ນ້ອງເອີຍເນາະ. ມື້ອື່ນເພິ່ນວ່າຊິມ້າງ ຮະ? ເພິ່ນວ່າຊິມ້າງຫຼັງຄາອອກມື້ອື່ນ. ມ້າງຫຼັງຄາກ່ອນບໍ່? ມື້ອື່ນພຸ້ນແຫຼະມາເຮັດ. ອໍ ຫຼັງຄານີ້ເດ້ ບ່ອນເຮືອນຄົວເພິ່ນ. ເພິ່ນຊິເຮັດໝ່ອງເຮືອນຄົວເພິ່ນຫັ້ນເນາະ. ແມ່ນລະ. ໂອເຄ ຄົບເນາະ. ຄົບ. ໂອເຄ ຂອບໃຈຫຼາຍໆເນາະ. ດຽວລໍນ້ອງລ້ຽງມາກ່ອນສະບັດນີ້ເນາະ. ທາງນ້ອງລ້ຽງເພິ່ນຍັງຜູ້ອາບນ້ຳອາບໃນຢູ່ພີ່ນ້ອງເນາະ ເພາະວ່າມັນຄ່ຳແລ້ວເດ້ເນາະ. ຖ້າລໍໃຫ້ມັນມືດກວ່ານີ້ມັນກະອາບຍາກແດ່ ໄຟຟືນແບບເຮືອນນ້ອງເພິ່ນບໍ່ມີເດ້ພີ່ນ້ອງເອີຍເນາະ. ມີແຕ່ໂຊລາເຊວອັນດຽວນີ້ແຫຼະນີ້. ເຮືອນຊາວກອງມີຫາມີຢູ່ໄຟຟ້າ ເພາະວ່າເພິ່ນລົງມາລຽບຮ້ອຍແລ້ວພີ່ນ້ອງເອີຍ. ຝັ່ງນັ້ນກໍຊິຮຸ່ງແດ່ ຮຸ່ງເບິດເລີຍ ເຮືອນດອກແຄ ເຮືອນໃຈດີ ເຮືອນແຕງກິ່ງ ເພິ່ນມີໄຟຟ້າເບິດເດ້. ຂາດແຕ່ເຮືອນຫຼັງນີ້ແຫຼະພີ່ນ້ອງເອີຍເນາະ. ໄປຊະ ຂອບໃຈຫຼາຍໆເດີ ທາງຊ່າງໃຫຍ່ເຮົາເນາະ. ໂດຍ ໂດຍ ມີແຕ່ບັດແລະຊິໃຫ້ເພິ່ນກວດອັນນີ້ມ້ຽນກ່ອນ ຕ້ອມມ້ຽນເພື່ອໄດ້ກໍ່ເຮືອນກໍ່ຫຍັງອີກຫັ້ນນະເນາະ. ບາງທີໄດ້ກໍ່ຕາລ່າງກໍມີເດ້ພີ່ນ້ອງເອີຍເນາະ. ນີ້ເນາະ ພໍດີງາມພີ່ນ້ອງ ເຮືອນຫຼັງນີ້ເນາະ ແບບວ່າພື້ນຫັ້ນນະ ພື້ນບໍ່ຕ່ຳບໍ່ສູງເນາະ ພໍດີຄັກ. ເວລາເຮົາກໍ່ເຮົາຫຍັງກໍໄດ້ ເວລາເຮົາເທພື້ນເຂົ້າໄປມັນກໍຄັກບາດນີ້ພີ່ນ້ອງເອີຍເນາະ. ຖືວ່າໄດ້ການເລີຍເນາະ. ນີ້ເຂົ້າກັນເລີຍບາດນີ້ເນາະ. ເອີຍ ພີ່ນ້ອງເອີຍເນາະ ຈ້າງຊ່າງແຫຼກໍດີເດ້ພີ່ນ້ອງເອີຍເນາະ. ເພິ່ນເອົາບໍ່ແພງພີ່ນ້ອງເອີຍເນາະ ລາຄາເພິ່ນໄລ່ເປັນແມັດກາເລເດ້ພີ່ນ້ອງເອີຍເນາະ. ເພິ່ນແບບເຮັດມາດຕະຖານເລີຍເນາະ. ທາງຊ່າງອັນນ່າ ຊ່າງແຫຼຝັ່ງນັ້ນເພິ່ນຊິເວົ້າເອົາພີ່ນ້ອງເອີຍເນາະ ເວົ້າເປັນລາຄາເລີຍເນາະ. ເວົ້າແບບຄືທີ່ເຫັນນັ້ນແຫຼະພີ່ນ້ອງ ເທເຮືອນນ້ອງໃຈດີເພິ່ນນະເນາະ ເພິ່ນຊິເວົ້າແພງເນາະ. ແພງ ແລ້ວກະເຮັດແບບອອກມາກະບໍ່ໄດ້ທີ່ເຮົາຕ້ອງການຫັ້ນນະພີ່ນ້ອງ. ກໍຄືຊ່າງແຫຼເພິ່ນເຮັດເນາະ ຊ່າງແຫຼບ້ານດົງເຮັດ ຖືວ່າຮ້ອຍຫັ້ນນະພີ່ນ້ອງເອີຍເນາະ ເພາະວ່າເພິ່ນເຄີຍເຮັດມາໃນດ້ານນີ້ຢູ່ແລ້ວຫັ້ນນະເນາະ. ເພິ່ນເຮັດໄດ້ເບິດເນາະ ບໍ່ວ່າຊິເປັນເຮືອນໄມ້ເນາະ ເຮືອນດິນພີ່ນ້ອງ ໄດ້ເບິດເລີຍເພິ່ນເນາະ. ຖືວ່າເພິ່ນສຸດຍອດພີ່ນ້ອງເອີຍເນາະ. ມື້ອື່ນເພິ່ນກໍໃຫ້ນ້ອງເພິ່ນແກະອອກເນາະ ແກະອັນນີ້ ແກະແບບຕົວນີ້ອອກໝົດເລີຍພີ່ນ້ອງເອີຍເນາະ. ແກະອອກ ແກະອອກ ແຫ້ງແລ້ວບໍ່? ແຫ້ງເຕີບແລ້ວພີ່ນ້ອງເອີຍເນາະ. ມື້ອື່ນນີ້ແຂງເລີຍ ຍ່າງນີ້ສະບາຍເລີຍບາດນີ້. ປູນແດງມັນແຫ້ງໄວຢູ່ແລ້ວນີ້. ໂອ້ ແຂງຄັກອີ່ຫຼີ. ຖືວ່າເສັດສິ້ນໄປເນາະ ໃນການເທພື້ນພີ່ນ້ອງເອີຍເນາະ. ແຮ່ຊາຍກໍຍັງເຫຼືອບໍ່ຫຼາຍປານໃດ ເຫຼືອປະມານສ່ຳນີ້ເນາະ. ດຽວຊິໃຫ້ເພິ່ນກວດໂຮມກັນມ້ຽນ ແລ້ວກໍເອົາອັນນີ້ປ້ອງມ້ຽນພີ່ນ້ອງເອີຍເນາະ ປ້ອງມ້ຽນ. ຫີນກໍຍັງສ່ຳນີ້ ຍັງບໍ່ຫຼາຍປານໃດພີ່ນ້ອງເອີຍເນາະ. ບັດແລ້ວໃຫ້ເພິ່ນອັນນີ້ ເອົາສ່ວນໃສ່ລອບໆນີ້ກໍໄດ້ເນາະ ລອບໆເຮືອນນີ້ພີ່ນ້ອງເອີຍເນາະ. ພໍດີເລີຍ ສະບາຍເລີຍພີ່ນ້ອງເອີຍເນາະ. ເອົາ ໂອເຄເນາະ ດຽວຖ້ານ້ອງລ້ຽງໆເພິ່ນມາກ່ອນພີ່ນ້ອງເອີຍເນາະ. ມາ ບາດນີ້ພີ່ນ້ອງເອີຍເນາະ ນ້ອງລ້ຽງເພິ່ນກະມາແຕ່ອາບນ້ຳເນາະພີ່ນ້ອງເອີຍ. ເພິ່ນກະຢ້ານຝົນຕົກຟ້າລົງຕິເນາະ. ພຸ້ນນະ ມືດຄຶ້ມ ຢ່າເພີ່ມຕົກເດີມື້ນີ້ເດີເນາະ. ຂໍໃຫ້ມັນແຫ້ງກ່ອນເນາະ ພີ່ນ້ອງເອີຍ. ຢ້ານຝົນຕົກນີ້ງານເຂົ້າອີກແລ້ວນີ້ເນາະ. ຝົນຮຳນີ້ມັນກໍເປັນຂຸມເປັນບໍ່ແລ້ວນີ້ເນາະ. ອ້າວ ເຈົ້າຂອງເຮືອນ ເປັນໃດ? ສະບາຍດີ. ໂອ້ຍ ພີ່ນ້ອງເອີຍເນາະ ມື້ແລງນີ້ສົງໄສນອນເຮືອນຜູ້ດຽວອີກແລ້ວນີ້ ນ້ອງລຽງນີ້ ພີ່ນ້ອງເອີຍເນາະ. ຮະ? ສາວກອງມີຄືເກົ່າ. ດີແລ້ວ ດີແລ້ວເນາະ ມີໝູ່ນອນເປັນໝູ່ ເອີຍ ມີສາວນອນເປັນໝູ່ ພີ່ນ້ອງເອີຍເນາະ. ນ້າບ່າວຈ່າຍເງິນເພິ່ນມື້ກີ້ນີ້ ຈ່າຍເງິນຄ່າສ້າງໄປແລ້ວເນາະ 4 ລ້ານ 5 ພີ່ນ້ອງເອີຍເນາະ ໃຫ້ທາງຊ່າງແຫຼ່ເພິ່ນມື້ກີ້ນີ້ເນາະ ເພາະວ່າເພິ່ນເທແລ້ວແຕ່ຕອນບ່າຍ 2 3 ໂມງແລ້ວວ່າ ພີ່ນ້ອງເອີຍເນາະ. ຖືວ່າໄວເດ້ ລາວເຮັດຈວດຈາດ ເພາະວ່າເພິ່ນມີເຄື່ອງມຸ້ງເຄື່ອງຫຍັງຫັ້ນນະ ມັນລົດສະບາຍໃນການເຮັດວຽກເຮັດງານເນາະ ພີ່ນ້ອງເອີຍ. ລູກແມ່ໄກ່ນະ ລາວຢຽບຢູ່ລູກ. ຮະ? ລູກແມ່ໄກ່ນະ ລາວຢຽບ ບໍ່ຄ່ອຍພໍແຮງ ຂ້ອຍຈຶ່ງເຮັດໃໝ່. ໃຊ່ ລາວຢຽບ ລາວຢຽບໄປຢຽບມາ ຂ້ອຍບໍ່ເຫັນ ຂ້ອຍຢູ່ເທິງເຮືອນນະ ຂ້ອຍບໍ່ເຫັນ ລາວບໍ່ປາກເລີຍ ສອງສາມຄົນ ລາວມາຈອບນະ. ໂອ້ ລູກແມ່ໂຕນ້ອຍໆຫັ້ນ ມັນບໍ່ແຫ້ງ ຢ່າໃຫ້ ເຈົ້າບໍ່ເຫັນເຂົາເຈົ້າບໍ່? ບໍ່ເຫັນ ເຂົາບໍ່ໄດ້ອັນນັ້ນ ບໍ່ໄດ້ຫົວ ບໍ່ໄດ້ຫຍັງ. ໂອ້ຍ ແລ້ວຂ້ອຍຕ້ອງແປງມາໃໝ່ ຮອຍຕີນໝາກໍເຕັມຢູ່. ວ່າເຫັນບໍ່? ເດ້ ເຕັມຢູ່ໃນກອງຕາລ່າງນະ. ຂ້ອຍໄປອາບນ້ຳມື້ກີ້ນີ້ເດ້. ມັນຫຼັ່ງຂຶ້ນມາ ມັນຫຼັ່ງຂຶ້ນມາແຊວໆຕາມຫຼັງຂ້ອຍຂຶ້ນມາ ຂ້ອຍໄລ່ເພິ່ນລົງໄປພຸ້ນ. ຂ້ອຍວ່າຂຶ້ນມາຫຍັງ ຂ້ອຍວ່າ ມາເຕັມ. ບໍ່ເຄີຍເຫັນຄົນບໍ່ພີ່ນ້ອງ ຊ່າງແຫຼ່ມາກໍຕາມຊ່າງແຫຼ່ມາອີກພີ່ນ້ອງເອີຍເນາະ. ອັນໝານະ ໝາຢູ່ເຮືອນແມ່ຕູ້ພໍ່ຕູ້ເພິ່ນພຸ້ນພີ່ນ້ອງເອີຍເນາະ. ເຮືອນອັນນັ້ນແຮງຄັກ ເຮືອນນ້ອງໃຈດີນະ ໂອ້ຍ ບໍ່ຢາກໃຫ້ເວົ້າພີ່ນ້ອງເອີຍເນາະ ແຮງຫຼາຍກວ່າເຮືອນນ້ອງລຽງ. ເຮືອນນ້ອງລຽງຍັງວ່າຫ່າງກັນແດ່ກັບເຮືອນພໍ່ຕູ້ແມ່ຕູ້ເພິ່ນ ບາງທີເພິ່ນກໍບໍ່ຂຶ້ນມາຫັ້ນນະ ຄັນແນວເພິ່ນຂຶ້ນມາກໍຄືຊິເປັນຮອຍຫຼາຍກວ່ານີ້ຢູ່. ຮອຍກໍຊິມີແບບຈຸດໆໆ ລາວອັນເຂົ້າອັນນັ້ນບໍ່ໄດ້ ເມື່ອກີ້ນີ້ລາວກວດບໍ່ໄດ້ ບັດມັນແຫ້ງກ່ອນ ມັນແຫ້ງ ເຮົາຢຽບໄດ້ແລ້ວ ເຮົາກໍເອົາປອຍ ກອຍປູນ ແລ້ວກໍເອົາໂປະໃສ່ນ້ຳໝອງ ແລ້ວເຮົາກໍຂັດໆເອົາເນາະ. ອັນນັ້ນບໍ່ແລ ຢ່າລືມອັນນັ້ນເດີ ອັນນັ້ນເດີ ຊາຍເດີ ຕອມໆໆໂຮມກັນ ແລ້ວກໍເຮົາກໍອັນນັ້ນ ເຮີ້ຍ ເຮີ້ຍ ແມ່ນຫຍັງນະ? ແມ່ນຫຍັງ? ເຮົາຕ້ອມໆ ແລ້ວກໍໂຮມກັນໄວ້ ອັນນ່າ ຊາຍໂຕທີ່ມັນເຫຼືອເດ້ລຽງ ບັດເພື່ອເຮົາອັນຢາກກໍ່ນັ້ນກໍ່ນີ້ເດ້ ນີ້ເດ້ ຊາຍໂຕທີ່ມັນເຫຼືອເດ້ ເຫຼືອກໍປະມານໄດ້ກໍ່ເຮືອນໄດ້ຢູ່ຈັກພີ່ນ້ອງເອີຍເນາະ. ນີ້ເຕັມຢູ່ເນາະ ຢ້ານມັນໄຫຼໄປນຳນ້ຳມາຕິເນາະ. ກັ້ນໄວ້ໜ້ອຍໜຶ່ງເນາະ. ໂອ້ຍ ພີ່ນ້ອງເອີຍເນາະ ຝົນຢ່າເພີ່ມຕົກເດີ ຝົນເດີເນາະ ຢ້ານແຕ່ຝົນຕົກຫັ້ນແຫຼະພີ່ນ້ອງເອີຍເນາະ. ຝົນຕົກມານີ້ຮຽບຮ້ອຍເລີຍ ເຮືອນນ້ອງລຽງ ຄິດວ່າໄດ໋ພີ່ນ້ອງເອີຍ ອັນໝ່ອງເທພື້ນນີ້ນະເນາະ. ເອົາເນາະ ກໍປະມານນີ້ເນາະ. ກິນເຂົ້າແລງແລ້ວບໍ່ລະ? ຍັງບໍ່ໄດ້ກິນບໍ່? ບໍ່. ຍັງບໍ່ໄດ້ກິນເຂົ້າແລງບໍ່? ແຕ່ເຊົ້ານີ້ກໍບໍ່ກິນ. ແຕ່ເຊົ້າພຸ້ນ? ໂອ້ຍ ບໍ່ຫິວບໍ່? ມັນບໍ່ຫິວເດ້. ເປັນຈັ່ງໃດຄືບໍ່ຫິວເຂົ້າຫິວນ້ຳ? ບໍ່ຢາກກິນ. ຮະ? ມັນບໍ່ຫິວ. ບໍ່ຫິວບໍ່? ໂອ້ ບໍ່ຫິວເຂົ້ານີ້ ຄົນໄສ້ຕັນໄດ໋ ບໍ່ຫິວເຂົ້ານີ້. ລະວັງເປັນກະເພາະຄືໃຈດີເດີ ໃຈດີລາວເປັນກະເພາະລາວເຈັບເດ້. ໃຈດີໄປໃສຫະ? ອາບນ້ຳ. ໃຈດີກໍອາບນ້ຳຄືກັນ. ໂດຍໆ ເນາະ ພີ່ນ້ອງເອີຍ ຕາເວັນເລີ່ມຕົກດິນແລ້ວ ບໍ່ເຫັນອັນນັ້ນແລ້ວພີ່ນ້ອງ ບໍ່ເຫັນແສງແລ້ວເນາະ ລັບຂອບຟ້າແລ້ວເນາະ ເພາະວ່າມັນກະຄ່ຳແລ້ວເດ້ພີ່ນ້ອງເອີຍ. ຖ້າຊ່ວງຍາມທີ່ວ່າມັນມີແສງໜ້ອຍໜຶ່ງ ໂອ້ ງາມຄັກຄັບ ບ້ານນ້ອງລຽງນີ້ເນາະ. ມື້ອື່ນຈັ່ງກວາດມ້ຽນເນາະ ຕ້ອມອັນນັ້ນມ້ຽນພີ່ນ້ອງເອີຍ ເພາະວ່າມື້ນີ້ເພິ່ນອາບນ້ຳອາບໃນແລ້ວແຫຼະ ກໍເນາະ ປະມ້ຽນກ່ອນເນາະ. ເອົາເນາະ ກໍມີສ່ຳນີ້ພີ່ນ້ອງເອີຍເນາະ. ເຮືອນນ້ອງເພິ່ນກໍໄດ້ເຮັດຢູ່ເຮັດກິນກໍນັ້ນແຫຼະ ຄືນ້າບ່າວເວົ້າຫັ້ນແຫຼະເນາະ ເຮັດຢູ່ນອກກ່ອນ. ຄັນວ່າຝົນຕົກກະບໍ່ຮູ້ແຫຼະ ມັນກະຈຳເປັນແຫຼະພີ່ນ້ອງ. ຄັນວ່າມີເຕົາມີຫຍັງຄືເຮືອນແຕ່ງຈິງຄັກຢູ່ ມັນຄືຊິໄດ້ຢູ່ແບບນັ້ນນະ. ເຮົາດັງຖ່ານດັງຫຍັງຫັ້ນນະ ອັນນີ້ດັງຟືນແບບ ໂອ້ ສຸມ ມັນດຳປື້ໆແລ້ວ ກ້ອງເຮືອນເຈົ້ານະ ຕາລ່າງເຮືອນເຈົ້ານະ ໃຊ້ງານບໍ່ໄດ້. ເອີຍ ບໍ່ແມ່ນ ມັນຊິຂີ້ລ້າຍຫັ້ນນະ ນ້ອງລຽງເນາະ. ປະມານນີ້ພີ່ນ້ອງເອີຍເນາະ. ມາ ບາດນີ້ປ່ຽນມຸມກ່ອນພີ່ນ້ອງເອີຍເນາະ ພໍດີວ່າມຸມນັ້ນມັນບໍ່ຢາກແຈ້ງປານໃດເນາະ ນ້ອງລຽງເນາະ. ແລ້ວຖ້າຢູ່ມຸມນີ້ແຫຼະ ມັນກໍຄືແດ່ພີ່ນ້ອງເອີຍເນາະ. ວິວງາມ ຍອມຮັບວ່າບ້ານນ້ອງເພິ່ນນີ້ຄັກເດ້ພີ່ນ້ອງເອີຍເນາະ ຄັກອີ່ຫຼີຫຼໍເນາະ. ບ້ານນ້ອງລຽງນີ້ ຍາມແບບໜາວນີ້ ຕື່ນມາຍາມເຊົ້ານີ້ ໝອກຄວັນຂຶ້ນເບິດແລ້ວແຖວນີ້ ທາງຫຼັງນີ້ເນາະ. ນີ້ ເພາະວ່າມັນເປັນພູເດ້ພີ່ນ້ອງເນາະ ມັນເປັນພູແລ້ວມັນກະຊິມີໝອກຄວັນຂຶ້ນເນາະ. ງາມນະ ວິວ ບໍ່ໃຫ້ເວົ້າດອກພີ່ນ້ອງເອີຍເນາະ. ເປັນໃດ ຄືເລີ່ມໜ້າເສົ້າອີກແລ້ວ? ບໍ່ ຮະ ຄືວ່າ ເອີຍ ຄືວ່າໄອ້ເທພື້ນກໍເທແລ້ວແລ້ວ ມັນຫຍັງກໍມີແລ້ວ ຄົບ ບໍ່ ຄືກັນແລ້ວ ບໍ່ໄດ້ເສົ້ານະວ່າ ບໍ່ໄດ້ເສົ້າບໍ່? ແຕ່ວ່າເສົ້າ ໃຜຖອດປາແດກຮະ? ບໍ່ຮູ້ ອໍ ບໍ່ແມ່ນເຮືອນຈິງໆບໍ່ນີ້? ປາແດກແບບວ່າປາແດກອັນນັ້ນຫັ້ນນະ ປາແດກເປັນໂຕຫັ້ນນະ. ແມ່ນຕິ. ສົງໄສເຂົາເຈົ້າປີ້ງປາແດກເປັນຕອນນະນີ້ເນາະ. ມາແຕ່ໄກເລີຍ ລອຍມາແຕ່ພຸ້ນເລີຍພີ່ນ້ອງເອີຍເນາະ. ອໍ ໂຕ ໂພດໂພ. ອັນນັ້ນສ່ວນດິນຂຶ້ນພຸ້ນບໍ່? ຫຶ? ສ່ວນດິນເອົາຂຶ້ນມາພີ້ບໍ່? ແມ່ນ. ເອີ ອໍ ເພາະວ່າມັນອັນນັ້ນເນາະ ເພາະວ່າມັນເວລາເຂົາເຈົ້າເຮັດມັນຍາກເນາະ. ພີ່ນ້ອງເອີຍເນາະ. ເອົາ ກໍມີແຕ່ຝາກນ້ອງລຽງຫັ້ນແຫຼະເນາະ. ຂອບຄຸນທາງພໍ່ນ້ອຍເພິ່ນອີກແດ່ເນາະ ເລື່ອງເທພື້ນເຮືອນຊານເຈົ້າຫັ້ນແຫຼະຫຼ້າເນາະ. ຄັນວ່າບໍ່ມີເພິ່ນນີ້ກໍ ໂອ້ຍ ຈັກຊິໄດ້ເທພື້ນຫຼືບໍ່ບຸເນາະ ພີ່ນ້ອງເນາະ. ຂອບຄຸນ ອວຍພອນອວຍໄຊໃຫ້ທາງພໍ່ເພິ່ນອີກເທື່ອໜຶ່ງແດ່ເດີນ້ອງເດີເນາະ. ຂອບຄຸນ ຂອບຄຸນພໍ່ນ້ອຍທີ່ເທພື້ນໃຫ້ລູກ ຂໍໃຫ້ສຸຂະພາບພໍ່ແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ນອນຫຼັບໃຫ້ໄດ້ເງິນໝື່ນ ຕື່ນມາໃຫ້ໄດ້ເງິນແສນ ຂໍໃຫ້ຄອບຄົວພໍ່ມີແຕ່ຄວາມສຸກເດີ ສາທຸ. ໂອເຄ ເອົາ ມີແຕ່ຄວາມສຸກຄວາມຈະເລີນເນາະ. ທັງສີ່ທ່ານເນາະ ແລະກະຜູ້ໃຫຍ່ທາງບ່າວເຜິ້ງ ບ່າວບຸນແດ່ເນາະ ບ່າວບຸນບ້ານປ່າເນາະ ທຸກໆຄົນເລີຍເນາະ ທີ່ມາຊ່ອຍກັນເນາະ ເຮັດເຮືອນເຮັດຊານໃຫ້ນ້ອງເພິ່ນ ຈົນນ້ອງເພິ່ນໄດ້ຢູ່ເຮືອນຢູ່ຊານເປັນຂອງຕົວເອງແລ້ວເນາະ. ຝົນຕົກຟ້າລົງກໍບໍ່ຢ້ານແລ້ວບາດນີ້ເນາະ ມີແຕ່ຮັກສາເອົາຫັ້ນແຫຼະເດີຫຼ້າເດີ ນ້ອງລຽງເນາະ. ບ່ອນໃດມັນຈົບມັນງາມ ເຮົາກໍຮັກສາເອົາຫັ້ນແຫຼະ. ໝ່ອງມັນເປື້ອນ ມັນມີຂີ້ດອກຂີ້ດິນກໍເຊັດເອົາຫັ້ນແຫຼະເນາະ. ກ້ອງຕາລ່າງກໍຄືກັນຫັ້ນແຫຼະ ຢູ່ທຸກບ່ອນເລີຍ. ເພາະວ່າຄົນເຮົານີ້ມັນຢູ່ບ່ອນງາມໆ ມັນຈັ່ງບໍ່ມີໂລກໄພໄຂ້ເຈັບ ພີ່ນ້ອງ. ຄັນວ່າຢູ່ບ່ອນທີ່ວ່າມັນຮົກ ມັນຫຍັງກໍຍຸງຫຼາຍຫັ້ນນະເນາະ ມັນກໍຊິມີພະຍາດພະເຍົາເນາະ ພີ່ນ້ອງເນາະ. ປະມານນີ້ແຫຼະເນາະ. ເອົາ ສຳລັບຄລິບນີ້ເນາະ ເຮົາກໍຂໍໂຕແລ້ວພີ່ນ້ອງ ພົບພໍ້ກັນເນາະ ຄລິບໜ້າຄລິບໃນເດີພີ່ນ້ອງເດີເນາະ. ຂອບຄຸນ FC ທຸກໆຄົນເລີຍທີ່ມາຮັບຊົມຄລິບ ແລະ ເປັນກຳລັງໃຈໃຫ້ເນາະ ບໍ່ວ່າຊິຢູ່ຝັ່ງໄທ ຝັ່ງລາວ ແລະ ທາງຕ່າງປະເທດນຳເນາະ. ເອົາ ສຳລັບຄລິບນີ້ເຮົາກັບນ້ອງລຽງຂໍໂຕແລ້ວພີ່ນ້ອງ ພໍ້ກັນໃໝ່ເດີ ເບິດສູ່ຄູ່ສູ່ຄົນ. ໄປນ້ອງລຽງ ສະບາຍດີ FC ເດີພີ່ນ້ອງເດີເນາະ ໄປ.